ສະບາຍດີທຸກໆຄົນ. ມື້ນີ້ພວກເຮົາຈະມາອະທິບາຍຄວາມແຕກຕ່າງລະຫວ່າງການກວດສອບພາຍໃນ ແລະ ພາຍນອກຢູ່ທະນາຄານສົ່ງເສີມກະສິກຳ. ທັງສອງຢ່າງແມ່ນນຳໃຊ້ວິທີການທີ່ອີງໃສ່ຫຼັກຖານ ແລະ ປະຕິບັດຕາມມາດຕະຖານວິຊາຊີບທີ່ເຂັ້ມງວດ. ນອກຈາກນັ້ນ, ທັງສອງຍັງປະເມີນລະບົບການຄວບຄຸມພາຍໃນຂອງທະນາຄານ ເພື່ອປົກປ້ອງຊັບສິນຂອງພວກເຮົາ. ແນວໃດກໍຕາມ, ພວກມັນມີຄວາມແຕກຕ່າງທີ່ສຳຄັນໃນດ້ານພາລະກິດ ແລະ ຂອບເຂດ. ການກວດສອບພາຍໃນແມ່ນເພື່ອປັບປຸງການດຳເນີນງານ, ໃນຂະນະທີ່ການກວດສອບພາຍນອກແມ່ນເພື່ອໃຫ້ຄວາມເຫັນກ່ຽວກັບຄວາມຖືກຕ້ອງຂອງບົດລາຍງານການເງິນ. ພາຍໃນແມ່ນເບິ່ງໄປຂ້າງໜ້າເພື່ອຊອກຫາຄວາມສ່ຽງ, ສ່ວນພາຍນອກແມ່ນເບິ່ງຄືນຫຼັງເພື່ອຢືນຢັນຂໍ້ມູນໃນອະດີດ. ການກວດສອບພາຍໃນມີຂອບເຂດທີ່ກວ້າງຂວາງ, ໃນຂະນະທີ່ການກວດສອບພາຍນອກເນັ້ນໜັກໃສ່ບັນທຶກທາງການເງິນ. ຜູ້ກວດສອບພາຍໃນລາຍງານຕໍ່ຄະນະບໍລິຫານ, ຜູ້ກວດສອບພາຍນອກລາຍງານຕໍ່ຜູ້ຖືຫຸ້ນ ແລະ ຜູ້ກຳກັບດູແລ. ການກວດສອບພາຍໃນແມ່ນດຳເນີນຢ່າງຕໍ່ເນື່ອງ, ສ່ວນການກວດສອບພາຍນອກແມ່ນເຮັດເປັນໄລຍະ ຫຼື ປະຈຳປີ. ສຸດທ້າຍ, ຜູ້ກວດສອບພາຍໃນແມ່ນພະນັກງານຂອງທະນາຄານ, ສ່ວນຜູ້ກວດສອບພາຍນອກແມ່ນບໍລິສັດເອກະລາດຈາກພາຍນອກ. ຢູ່ທະນາຄານສົ່ງເສີມກະສິກຳ, ທັງສອງແມ່ນມີຄວາມສຳຄັນຫຼາຍສຳລັບຄວາມປອດໄພ ແລະ ຄວາມໝັ້ນຄົງຂອງພວກເຮົາ. ພວກມັນຮັບປະກັນວ່າພວກເຮົາປະຕິບັດຕາມລະບຽບການ ແລະ ມາດຕະຖານຂອງທະນາຄານທັງໝົດ. ສິ່ງນີ້ຊ່ວຍປົກປ້ອງຍີ່ຫໍ້ຂອງພວກເຮົາໃນດ້ານຄວາມເຊື່ອໝັ້ນ ແລະ ຄວາມໂປ່ງໃສຕໍ່ລູກຄ້າ. ພວກເຮົາຫວັງວ່າສິ່ງນີ້ຈະຊ່ວຍໃຫ້ທ່ານເຂົ້າໃຈບົດບາດຂອງການກວດສອບໃນສະຖາບັນຂອງພວກເຮົາ. ຂໍຂອບໃຈທີ່ຮັບຊົມບົດຮຽນການຝຶກອົບຮົມຂອງທະນາຄານສົ່ງເສີມກະສິກຳ.